ສະບາຍດີທຸກຄົນເນາະ ສະບາຍດີຕອນທ່ຽງຂອງວັນທີ 3 ເດືອນ 10 2025 ທຸກຄົນ. ຂຶ້ນມາອັບເດດທ້ອງຟ້າ ສະພາບດິນຟ້າອາກາດນະຄອນຫຼວງວຽງຈັນເຮົານີ້ ແດດຮ້ອນປ່ຽງໆ. ມື້ເຊົ້ານີ້ຝົນຕົກເນາະ ມື້ເຊົ້ານີ້ນະ. ແຕ່ນີ້ມາຕອນນີ້ປະມານ 2 ໂມງກໍປະມານນີ້ແຫຼະທຸກຄົນ ທ້ອງຟ້າອາກາດປອດໂປ່ງເນາະ ຮ້ອນເອົ້າ ນະຄອນຫຼວງວຽງຈັນເຮົາ. ແຕ່ວ່າຢູ່ທາງອັນນ່າ ທ່າລາດນີ້ເພິ່ນຍັງປ່ອຍເຂື່ອນນ້ຳຢູ່ເດີທຸກຄົນ. ເຮົາ ດຽວຈັກໜ້ອຍເຮົາມີວິດີໂອຂຶ້ນມາໃຫ້ທຸກທ່ານໄດ້ເບິ່ງເນາະ. ອັນນີ້ເຮົາຂຶ້ນມານີ້ເປັນເຂດເມືອງສີໂຄດຕະບອງ ຂຶ້ນມາຈຸດເກົ່າຈຸດເດີມແຫຼະ ຂຶ້ນມາອັບເດດພາທຸກທ່ານເບິ່ງບັນຍາກາດເນາະ. ຢູ່ທາງອັນທ່າລາດທຸກຄົນ ດຽວເອົາຄັນຮົ່ມນີ້ອອກໄປເນາະ. ໂອ້ ຍັງຮ້ອນຢູ່ ຈຶບ ໄດ້ແລ້ວບໍ່? ຢູ່ທາງອັນນ່າທ່າລາດວະ ທ່າລາດອັນນ່າ ເພິ່ນປ່ອຍເຂື່ອນທຸກຄົນເນາະ ຄ່ອຍປ່ອຍລະດັບ ຍົກລະດັບ ຍົກລະດັບຂຶ້ນ. ດຽວຈັກໜ້ອຍເຮົາມີອັນພາບດັ່ງກ່າວມາເນາະ ອ້າຍເພິ່ນເອົາລົງຕິກຕັອກແລ້ວຫັ້ນ ແລ້ວຂໍອະນຸຍາດເອົາມາເຜີຍແຜ່ຕໍ່ເດີເນາະ ໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ຖືວ່ານ້ຳໃສແຮງເນາະ ເຂື່ອນທ່າລາດ ໂອ້ ຄັກທຸກຄົນ ໃສປິ້ງເລີຍ ເພິ່ນຄ່ອຍເບືອນເນາະ ຄ່ອຍປ່ອຍອອກຮະ. ທະເລລາວ ທ່າລາດ ນີ້ ນີ້ເຂົາເຈົ້າເທຄອນກຣີດເດ້ຫັ້ນ ນີ້ ນີ້ ຕົວນີ້ ຕຶກຕົວນີ້ເຂົາເຈົ້າກຳລັງເທເນາະ ນີ້ ປະມານນີ້ທຸກຄົນ ເຈົ້າເທກຳລັງແປງ. ອັນນີ້ເປັນຕອນບ່າຍເນາະ ຂອງວັນທີ 3 ນະຄອນຫຼວງວຽງຈັນເຮົາປະມານນີ້ແຫຼະ ແຈ່ມໃສເລີຍ. ທາງທ່າຫຼອກ ທ່າລາດ ທາງຫຼັກ 52 ເນາະ ໂພນໂຮງ ຫຼາຍຈຸດຫຼາຍບ່ອນຍັງຄົງມີນ້ຳຢູ່ເດີເນາະ ຍັງມີນ້ຳຢູ່ ແຕ່ມັນກໍຈະຄ່ອຍລົດລະດັບລົງຫັ້ນແຫຼະ. ດຽວເຮົາພາທຸກທ່ານໄປເບິ່ງ ເອົາມາຂຶ້ນຕອນທ້າຍຄລິບເນາະ ດຽວມາລົງຕອນທ້າຍຄລິບໃຫ້ທຸກທ່ານໄດ້ເບິ່ງໄດ້ຊົມອີກ. ຖືວ່າ ໂອ້ ໄດ້ຮັບຜົນກະທົບເນາະ ບາງຈຸດບາງບ່ອນ ໝູ່ບ້ານນີ້ຖ້ວມຮອດເກືອບລິດ ເກືອບຖ້ວມຫຼັງຄາເຮືອນເລີຍເນາະ. ເປັນກຳລັງໃຈໃຫ້ບັນດາຜູ້ທີ່ໄດ້ຮັບຜົນກະທົບໃນຄັ້ງນີ້ເນາະ ຂໍໃຫ້ກ້າວຜ່ານໂດຍໄວ. ຫຼາຍຈຸດຫຼາຍບ່ອນເລີຍແຫຼະ ຢູ່ທາງແຂວງວຽງຈັນນີ້ ຫີນເຫີບບໍ ແມ່ນຫຍັງປະມານນີ້ນະ. ໂອ້ ເຮົາເຫັນເພິ່ນເອົາລົງທາງຊ່ອງຕິກຕັອກເດ້ ທາງຂ່າວເດ້ ທາງຊ່ອງຢູທູບເບີເດ້ ໂອ້ ຫຼາຍເນາະ. ເພິ່ນໄປລົງບາງຊ່ອງ ເພິ່ນກໍໄປລຸຍນ້ຳຖ່າຍເລີຍ ຢູທູບເບີບາງຊ່ອງກໍ ໂອ້ ຖືວ່າບໍ່ມີໃຜຢາກໃຫ້ມັນຖ້ວມດອກທຸກຄົນເນາະ ນ້ຳເນາະ. ໃນເມື່ອມັນເປັນອັນນັ້ນມາແລ້ວກໍຈັ່ງໃດໄດ້ທຸກຄົນເອີຍ ມີແຕ່ສູ້ຊົນໄປຫັ້ນແຫຼະ. ອີກບໍ່ດົນມັນກໍຈະເຂົ້າສູ່ພາວະປົກກະຕິເນາະ ເຮັດຈັ່ງໃດໄດ້ ເຮົາກໍບໍ່ເວົ້າຫຼາຍ ກໍບໍ່ຊ່າງຊິວ່າ ເຮົາກໍໄດ້ບໍ່ຊ່າງອະທິບາຍຫັ້ນນະ. ໃນເມື່ອມັນເກີດມາແລ້ວ ເຮົາກໍຕ້ອງໄດ້ຄ່ອຍຮັບມືແກ້ໄຂໄປເນາະທຸກຄົນເອີຍ. ເປັນກຳລັງໃຈໃຫ້ທຸກທ່ານເນາະ ຂໍໃຫ້ກ້າວຜ່ານໂດຍໄວ. ອັນນີ້ເຮົາຂຶ້ນມານີ້ກໍອັບເດດດິນຟ້າອາກາດເນາະ ມື້ເຊົ້ານີ້ກໍຍັງມີຢູ່ ຄລິບນະ ເຮົາລົງ ຝົນຕົກກໍຖ່າຍລົງໃຫ້ທຸກຄົນໄດ້ເບິ່ງ ແລະ ອັບເດດເບິ່ງເດີ ສະພາບດິນຟ້າອາກາດຢູ່ບ້ານເຮົາ. ອັນນີ້ຢູ່ເຂດນະຄອນຫຼວງວຽງຈັນເຮົາປະມານນີ້ແຫຼະ ພາບມຸມສູງນະ ທ້ອງຟ້າອາກາດກໍຖືວ່າປອດໂປ່ງດີເນາະ. ແຕ່ວ່າຝົນນີ້ມັນຊິເປັນຈັ່ງໃດບໍ່ແຫຼະ ມື້ແລງມາກໍບໍ່ຮູ້ຄືກັນເດ້. ນີ້ກໍເຄນປິ່ນລິ້ວໆຢູ່ນີ້ ເພິ່ນກຳລັງກໍ່ສ້າງນີ້ ວຽງຈັນ ຫຼາຍຈຸດຫຼາຍບ່ອນ ໂຄງການຢູ່ໃນນະຄອນຫຼວງວຽງຈັນກໍໄດ້ເນາະ ພັດທະນາໄປເລື້ອຍໆ ເປັນສິ່ງທີ່ດີ ເສດຖະກິດລາວເຮົາ. ເຫັນແນວນີ້ກໍມີຕຶກມີອາຄານ ມີຫຍັງ ມີໂຄງການເຂົ້າມາຫຼາຍເນາະ ແຮງງານລາວເຮົາກໍຈະມີວຽກເຮັດງານທຳຫຼາຍຂຶ້ນ ເສດຖະກິດບ້ານເຮົາກໍດີຂຶ້ນເນາະ ດຶງດູດນັກທ່ອງທ່ຽວເຂົ້າມາເລື້ອຍໆ. ກ່ອນເຟືອ ໂອ້ ເນາະ ທ້ອງຟ້າ ຕອນແລງມາຢ່າຕົກຮ້ອນໆລົງອີກບໍ. ມື້ນີ້ຕອນແລງເຮົາຊິໄປຖ່າຍໃສເນາະ ລໍຕິດຕາມເດີທຸກຄົນເດີ. ເລີກວຽກໄວຢູ່ມື້ນີ້. ດຽວເຮົາເອົາພາບວິດີໂອເນາະທຸກຄົນ ຢູ່ທາງ ນາງງ່າຫວາ ນາງງ່າບໍ ຫຼາຍຈຸດຫຼາຍບ່ອນນະທຸກຄົນ. ທັງຫ້ວຍເຕີຍບໍ ຫຼືວ່ານ້ຳສ້ວງບໍ ແມ່ນຫຍັງຕ່າງໆເນາະ. ດຽວເອົາພາບຂຶ້ນມາໃຫ້ທຸກທ່ານໄດ້ເບິ່ງໄດ້ຊົມໃນຄລິບວິດີໂອຫັ້ນເນາະ. ແຕ່ເຮົາຈະຂໍອະນຸຍາດປະກອບສຽງເພງໃສ່ເດີທຸກທ່ານເນາະ ຟັງສຽງເພງເອົາ ເອົາໃສ່ ຫຼາຍຄົນ ຫຼາຍອັນນັ້ນກໍໜ້າຈະຮູ້ລາຍລະອຽດແລ້ວແຫຼະ ແຕ່ລະຈຸດແຕ່ລະບ່ອນມັນກໍຖ້ວມຄືເຮົາເວົ້າຜ່ານມາຫັ້ນແຫຼະ ຖ້ວມປະມານນັ້ນ. ແຕ່ອັນນີ້ເຮົາພາບເອົາມາລົງມື້ນີ້ກໍຄືມື້ເຊົ້ານີ້ເນາະ. ລ່າສຸດທີ່ເພິ່ນເອົາລົງ ເຮົາກໍເອົາມາລົງ ເອົາມາລົງຕໍ່ໃຫ້ທຸກທ່ານໄດ້ເບິ່ງໄດ້ຊົມ ໄດ້ຮູ້ ຮັບຮູ້ນຳ. ຖ້າທ່ານໃດຈະເດີນທາງຂຶ້ນເໜືອລົງໃຕ້ຊ່ວງນີ້ ກໍຕ້ອງໄດ້ເບິ່ງເນາະທຸກຄົນ ສຶກສາຂໍ້ມູນ ເຊັກຂໍ້ມູນການເດີນທາງ ຈຸດໃດໄປໄດ້ ລະຫວ່າງເມືອງຕໍ່ເມືອງ ແຂວງຕໍ່ແຂວງຫັ້ນນະ ເພື່ອບໍ່ເປັນການເສຍເວລາຂອງເຮົາເນາະ. ເອົາ ປະມານນີ້ທຸກຄົນ ຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນ ພົບກັນໃໝ່ ສະບາຍດີ. ດຽວຮັບຊົມວິດີໂອນຳຕໍ່ເນາະ ວິດີໂອດັ່ງກ່າວຈົບລົງ ຖືວ່າຈົບຄລິບເນາະ. ເອົາ ສະບາຍດີ. ມັນຢູ່ປາກທໍ່ເນາະ ໜັກກວ່າໝາກເຫັບມາປີນັ້ນຕະຫຼອດ ໜັກກວ່າໝາກເຫັບ ໝາກເຫັບຕອນນັ້ນມີແຕ່ອັນກະເບື້ອງໂລ່ຊື່ໆໄດ໋. ມາປີນັ້ນ ປີເລື່ອງຂອງ 92 ກໍເປັນອັນນີ້ຫວາ ມາ ປີ 92 ບໍ່ແມ່ນ 92 ໄດ໋ 92 ຍັງ 2016 2005 ກໍເປັນ ແຕ່ບໍ່ແຮງປານນີ້ 2015 ປີໜຶ່ງຖ້ວມມັກບໍ່ແຮງປານນີ້ ມັນຍ່າງນຳທາງໄດ້. ປີ ຄົນຈັກຫຼັງເຮືອທະຫານແລ້ວນີ້ ເອົາອັນນີ້ໄປແວ່ຂຶ້ນເຮືອນຕົວນີ້ກ່ອນ ຂຶ້ນເຮືອນ ໄປຕາມທາງເລີຍຫວາ? ເອີ ໄປນີ້ລະມີ ນຶກ ໄດ້ເຂົ້າອ້າຍສົມໃຈນະ ຢູ່ພີ້ເດີເດ້ ເມຍເພິ່ນຝາກເຂົ້າໃຫ້ອ້າຍສົມໃຈເນາະ ເດ້ ຢູ່ນີ້ເບິ່ງເຈົ້າ ລາວວ່າເຂົາບໍ່ໄດ້ກິນເຂົ້າແຕ່ເຊົ້າເດ້. ເອົ້າ ຢູ່ເຮືອນລາວຫັ້ນນະ ເຈົ້າຈື່ເດີ ຂ້ອຍບໍ່ຮູ້ເດີ. ເອີ ລົງເທິງ ເຂົານີ້ໄປລົງເທິງ ເຂົ້າ Tes loj, tej nyab pem uas qab tsib caug ob no na. ເຮົາຊິເຈເລເປ ຕາຕໍ່ຕົວໝູນເຊນຊົນເນາະ ມາເຈ ຕົວຕະເບີນເຈເຕຍາລໍໃຫ້ເນີ ເຈເຊຈາໝູຊິນໄລເນີ ເຈເປ ໄລເດຍໄລຈອເຊໄທເນາະ ວ່າ ເທົ່າເປລຸເຊຈາ ເຈເທົ່າເປເອົາຕຸງໃນເນາະ ລາ ເຂົາເດຍາເນີ ເດຍາລໍ ເດສາມາດຍາເກຍ ແຕ່ກໍເກລໍເນາະ ຍາເກຍຕົວເກລໍ ໝູໂດຍເປັນຊິຈອອໜູໄຫເນາະເນີ ຕົວເກເຮົາເນາະ ເຈຕົວເກຢາມວ່າລໍ ເຈເນາະ ຊິເດສາມາດຍາຕີນເນາະເນີ ເດຍາຕີນເນາະລໍ ເຈເດຍາຕັນຄໍ ໝູໂດຍກໍເກເນາະ ເຈເຊສາມາດໝູໄລເນີ ເຊຈາເຈໝູຊິນໄລເນີ ເຊຈາເຈເຈ ຕອນເດຍລະຈະເຊວ່າໄຖເນາະ ເທົ່າທີ່ເຈທີ່ລີໝູ ຕອນທີ່ລີສາມາດລາງຕອນເຂົາເດວ່ານີ້ປອນເນີ ເດລໍຊິເຈເດໂອ ໂອ້ ເດຜຸງເກົ່າ ໂອ້ ໝູຊິນໄລເດໂອ ເຊຕີຊະປາເນີ ເຊຕີປົນຈາອູລໍເນີ ເຊຕີປົນຈາອູລໍເນາະ ເຮົາວ່າເດຍາຕະເກລະຊິປະມານໝົດເລີຍວ່າ ອໍປົນແມ່ນເນີ ອໍປົນແມ່ນລະຢາອີປົນແມ່ນເຕີເນີ ເດລໍຊິເຈເດໂອ ເດລໍຊະປາເດ ເຊ ເດຍາເກຈາເຊ ໝູຊິນເນົາເດລະເນີ ເດໃຈເນີ ລາເດຊະປາເດເນີ ນີ້ເດລໍໃຫ້ໂອ ນີ້ເຊເດສາມາດຍາຕັນຄໍເຕເນາະເນີ ເດລໍຊິເຈເດເນີ ເດຕືຢູ່ຕົວຕະເກເປຊິຈອອເນາະ ນະເຈ ຕົວເຊລໍເນີ ຕົວເຊຈານະເຈ ເກີ ບ້ານມັນຊິນີ້ຕົວເດຈະເຊເນາະ ເທົ່າເຊຈາເຈເດລາໄລໝູນເທົ່າເນີ ນ້ຳຕໍ່ໝູນຫຼອງຕົວເນາະເນີ ໂອເຄ ຈະເປັນຫຼອດເທົ່າເນີ ເປັນຫຼອດເທົ່າ ອໍ ຄັບນີ້ນະ 你看右邊 empty. The only thing I can see is my own silhouette. I'm getting stronger, step by step. The clock is ticking, but there's no time for regrets. I've been flying from town to town, from London to Taiwan. I've been all around the globe trying to protect your soul. We are heroes tonight. We will fly above the sky. We are heroes tonight. Yeah. We are heroes tonight. We will fly above the sky. We are heroes tonight. Yeah. Feel like a dynamite, ready to explode right up in the sky. I need you to listen, I need you to hear, and don't show any fear. I've been flying from town to town, from London to Taiwan. I've been all around the globe trying to protect your soul. We are heroes tonight. We will fly above the sky. We are heroes tonight. Yeah. We are heroes tonight. We will fly above the sky. We are heroes tonight. I've been flying from town to town, from London to Taiwan. I've been all around the globe trying to protect